ມານັ່ງຫຼິ້ນນຳສາວນ້ອຍຢູ່ດອຍ. ໂອ້ຍ ງາມ ງາມແທ້ງາມວ່າ. ມານັ່ງພັກຜ່ອນ ສາວຝົນເນາະ. ຂຶ້ນມາດອຍແລ້ວກໍຝົນຕົກ ນ້ອງສາວເພິ່ນວ່າມານັ່ງຫຼິ້ນນຳຢູ່ເຮືອນກໍໄດ້ເນາະ ຢູ່ນຳເລີຍກໍໄດ້ ນ້ອງສາວວ່ານະ. ເບິ່ງສະພາບບັນຍາກາດ ນ້ຳໝອກປົກຄຸມໝົດ. ອັນນີ້ກໍເຮືອນນ້ອງສາວເພິ່ນເນາະ. ນ້ອງສາວເພິ່ນເອົານ້ອງເຝົ້າເຮືອນ ພໍ່ແມ່ໄປຫາຢູ່ຫາກິນເນາະ. ບໍ່ແມ່ນນ້ອງເຮົາ ຫຼານ ນ້ອງຜູ້ໃດ? ນ້ອງອັນນາ ສາວບ້ານຢູ່ນີ້ຕິ? ຫຶ ແມ່ນນ້ອງໃຜນີ້? ແຕ່ວ່າພໍ່ແມ່ໄປໄຮ່ໄປສວນເນາະ. ນ້ອງສາວຂອງນ້ອງສຸນ ບໍ່ແມ່ນນ້ອງແທ້ໆ. ພໍ່ແມ່ໄປອັນໄຮ່ໄປສວນທຸກມື້ບໍ່? ຝົນຕົກບໍ່ໄປ. ເຮົາກະ ໄດ້ໄປຕະຫຼອດເດ້ເນາະ. ຝົນບໍ່ຕົກ ຝົນຕົກເຮົາກະບໍ່ໄປ. ໄປກໍຊອກຂອງກິນມາໄວ້ຫຼາຍໆເນາະ ເກັບຜັກເກັບໜໍ່ມາໄວ້ກິນ. ຄັນມື້ສອງມື້ກໍໝົດ. ຄັນບໍ່ໄປຊອກບໍ່ໄດ້ກິນເດ້ເນາະ ຢູ່ດອຍບໍ່ມີຕະຫຼາດເນາະ. ມີແຕ່ຊື້ໄຂ່ມາຕົ້ມຊຸມື້. ຖ້າວ່າມື້ໃດບໍ່ໄດ້ໄປຊອກຂອງກິນກະຊື້ໄຂ່ບໍ ຊື້ໝີ່ປະເພດນີ້ເນາະ ເຄື່ອງກິນເຄື່ອງແຫ້ງ. ຄັນຢູ່ໄຮ່ນີ້ມີຂອງກິນຫຼາຍ ເຫັດມອດ ແລ້ວກະເຫັດບວກ ຜັກນ້ຳ. ນ້ອງສາວວ່າຢູ່ໄຮ່ມີຂອງກິນຫຼາຍເນາະ. ມີໜໍ່ອີກ. ໂອ້ ມີໜໍ່ຕື່ມ. ແມ່ນ ມີໜໍ່ມີເຫັດ. ຊ່າງຊອກກິນບໍ່? ຊ່າງ. ນ້ອງສາວເພິ່ນວ່າຊ່າງຊອກກິນເນາະ ໄປຊອກເກັບຜັກຫັກໜໍ່ຢູ່ຖຽງໄຮ່ພຸ້ນເນາະ. ຢູ່ໄຮ່ຢູ່ສວນມີຫຼາຍເນາະຂອງກິນ. ແມ່ນ ແຕ່ວ່າຢູ່ບ້ານນີ້ບໍ່ໄດ້ໄປຊອກກໍບໍ່ໄດ້ກິນເດ້. ຄືວ່າມື້ໃດຝົນຕົກໜັກບໍ່ໄດ້ໄປຊອກກະມີແຕ່ຊື້ອັນ ໄຂ່ ໄຂ່ນະ ຊື້ປອງປາ ຊື້ໝີ່ຕົ້ມກິນເນາະ. ແມ່ນ ບໍ່ຄືຢູ່ໃນເມືອງ ໃນເມືອງຈະມີຕະຫຼາດເນາະ. ຄົນໃນເມືອງກໍຄືກັນເດ້ ຖ້າວ່າບໍ່ໄປ ບໍ່ມີເງິນກໍບໍ່ໄດ້ກິນເຂົ້າໃໝ່ ບໍ່ໄດ້ໄປຊື້ເຂົ້າກິນຢູ່ຕະຫຼາດເນາະ ບໍ່ມີເງິນກໍ. ແຕ່ວ່າຢູ່ດອຍເຖິງວ່າບໍ່ມີເງິນກໍຢ່າເນາະ ດຸໝັ່ນ ຊອກກິນເກັ່ງກໍໄດ້ກິນເນາະ ແມ່ນບໍ່? ເຮັດໄຮ່ເຮັດສວນເນາະ ປູກພືດລ້ຽງສັດກໍໄດ້ເງິນ ຂອງກິນກໍບໍ່ໄດ້ເສຍເງິນຊື້ເນາະ ໄປຊອກກິນຢູ່ໄຮ່ຢູ່ສວນກໍໄດ້ກິນລະ. ໂອ້ ຜູ້ງາມເກັ່ງເດ້ເນາະ. ຜູ້ໃດໄດ້ເປັນອັນ ລູກໃພ້ເນາະ ຜູ້ໃດໄດ້ເປັນລູກໃພ້ຖືວ່າໂຊກດີທີ່ສຸດເລີຍ. ສາວຊົນເຜົ່າກຶມຸນີ້ຫາກິນເກັ່ງເນາະ ໝານເດ້ເນາະ. ຕຶກເບັດເປັນບໍ່? ເປັນ ເປັນ. ໂອ້ ບໍ່ທຳມະດາ ຕຶກເບັດກໍເປັນ ຊອກຂອງກິນກໍເປັນເນາະ. ບໍ່ຫຼາຍໃຈຕິບໍ? ໂອ້ ນ້ອງສາວເພິ່ນກໍງາມເນາະ. ບັນຍາກາດຮອບໆ.